ສະບາຍດີທຸກໆຄົນ ຢູ່ດີມີແຮງ ມາພົບກັບບ່າວຖາວອນຄົນຢູ່ສວນມື້ນີ້ ຜູ້ຂ້າຊິມາພາແນະນຳ ມາພາໃຫ້ຮູ້ຈັກເດີພີ່ນ້ອງເດີ ມາແບ່ງປັນໃຫ້ຮູ້ນຳກັນ ເຄືອເຂົາແກບ ຮາກຢາພື້ນເມືອງ ຮາກຢາພື້ນເມືອງລາວເຮົາ ຕັ້ງແຕ່ດັ້ງແຕ່ເດີມ ຕັ້ງແຕ່ບັນພະບຸລຸດພຸ້ນແຫຼະພີ່ນ້ອງ. ນີ້ເດ້ ເຄືອເຂົາແກບ ນີ້ເດ້ ນີ້ເດ້ ໃຊ້ກັນມາແຕ່ປູ່ແຕ່ຍ່າເຮົາພຸ້ນໃດ໋ ເຄືອເຂົາແກບ ອັນນີ້ໄດ໋ພີ່ນ້ອງເອີຍ. ນີ້ເດ້ ໃບ ສັງເກດເດີພີ່ນ້ອງເດີ ນີ້ເດ້ ໃບເພິ່ນ ໃບນ້ອຍນີ້ ໃບຊິປົ່ງເພິ່ນນຳເຫງົານຳອັນນັ້ນເພິ່ນ ເຮົາຊິເປັນໃບນ້ອຍ ໃບໃຫຍ່ແລະສູງສຸດກໍສ່ຳ 3 ນິ້ວເດີພີ່ນ້ອງເດີ. ນີ້ເດ້ ສັງເກດຄັກໆເດີ ນີ້ໃບເຄືອເຂົາແກບ ນີ້ເດ້ ເຄືອເພິ່ນລະຊິເປັນແບບຊີ້ພີ່ນ້ອງເດ້ ເປັນແສກແດງໆແບບຊີ້ໄດ໋ ເຄືອເພິ່ນນະ ເຄືອໃຫຍ່ເຄືອແກ່. ນີ້ຜູ້ຂ້າຕັດເອົາເຄືອນ້ອຍນີ້ເດ້ ນີ້ເດ້ ຜູ້ຂ້າຕັດເອົາເຄືອນ້ອຍເດີ ນີ້ເດີ ນີ້ເດ້ ຕັດເອົາເຄືອນ້ອຍຊິເມືອເຮັດຮາກຢາ ນີ້ເດ້ ເຄືອເຂົາແກບເດີພີ່ນ້ອງເດີ. ຊິຢູ່ຕາມທາມກໍມີຢູ່ ແຕ່ວ່າຕາມພູ ສ່ວນຫຼາຍຢູ່ຕາມພູເດີພີ່ນ້ອງ ຢູ່ທາມນະບໍ່ປານໃດແຫຼະ ຢູ່ຕາມພູຕາມເຫຼົ່າຕາມດົງເດີ ຕາມດົງເດີພີ່ນ້ອງເດີ. ເຄືອເຂົາແກບນີ້ ເພິ່ນຊິມັກຢູ່ຕາມໂພນ ຕາມໂນນ ຢູ່ຕາມດົງຕາມພູເດີພີ່ນ້ອງເດີ ເຄືອເຂົາແກບນີ້. ສັບພະຄຸນຄຸນປະໂຫຍດຂອງເພິ່ນນີ້ເດ້ ເພິ່ນຊິຢູ່ໄປທີ່ໃນນ້ຳພຸ່ມນ້ຳເຄືອນີ້ເດ້ ເພິ່ນຊິກ່ຽວວ່າພີ້ ເຄືອໃຫຍ່ໄດ໋ພີ່ນ້ອງເອີຍ ພີ້ ເຄືອໃຫຍ່ ເຄືອສີແສກແດງໆໄປນີ້. ສັບພະຄຸນຄຸນປະໂຫຍດຂອງເພິ່ນເດີພີ່ນ້ອງເດີ ດີຄວາມດັນ ດີໄຂມັນເດີພີ່ນ້ອງເດີ ໄຂມັນໃນເສັ້ນເລືອດ ໄຂມັນອົບຫົວໃຈ ໄຂມັນຫຸ້ມຕັບ ໄຂມັນຫຸ້ມຫົວໃຈ ໄຂມັນຢູ່ໃນເສັ້ນເລືອດເຮົາ. ກິນໂຕນີ້ລະຊິຕົ້ມກິນເດີ ເປັນປະຈຳເດີພີ່ນ້ອງເດີ ກິນເຊົ້າກິນທ່ຽງກິນແລງ ເອົາແນວລະ ເອົາກຳມືໜຶ່ງ. ກິນເຄືອເຂົາແກບນີ້ຊິເຮັດໃຫ້ເຮົາບໍ່ອິດບໍ່ເມື່ອຍໄດ໋ພີ່ນ້ອງເອີຍ. ຜູ້ໃດທີ່ເປັນຄວາມດັນເນາະ ໄຂມັນຫຼາຍໃນເສັ້ນເລືອດ ໄຂມັນອົບຫົວໃຈ ໄຂມັນອົບຕັບ ໄຂມັນຫຸ້ມຕັບຫຸ້ມຫົວໃຈ ຫຼອດເລືອດອຸດຕັນ ມີໄຂມັນໃນຫຼອດເລືອດ ກິນເຄືອເຂົາແກບລົງໄປແລ້ວຊິເຮັດໃຫ້ໄຂມັນຕ່າງໆຊິໄຫຼອອກໄປເດີພີ່ນ້ອງເດີ ຈາກເສັ້ນເລືອດ ຈາກຫຸ້ມຕັບຫຸ້ມຫົວໃຈເຮົາຫັ້ນນະພີ່ນ້ອງ. ຜູ້ໃດອ່ອນເພຍເປ້ຍລ້າເມື່ອຍອິດ ຕະກີ້ລະຜູ້ເຖົ້າຜູ້ໂທພໍ່ແມ່ເຮົາລະເພິ່ນໄປໄຮ່ໄປສວນ ແລະຕັດເອົາເຄືອເຂົາແກບນີ້ແຫຼະ ເມືອລົນໄຟເຜົາໄຟຊະກ່ອນໄດ໋ພີ່ນ້ອງເອີຍ ເຜົາໄຟແລ້ວເພິ່ນຊິຕົ້ມກິນຕາງນ້ຳໄປໄຮ່ໄປສວນ ຕົ້ມກິນຊິເຮັດໃຫ້ຫອມ ແລ້ວກະບໍ່ອິດບໍ່ເມື່ອຍ ເຮັດວຽກເຮັດການກະປຶງປັງຫັ້ນແຫຼະພີ່ນ້ອງເອີຍ. ເຄືອເຂົາແກບນີ້ໃຊ້ກັນມາຕັ້ງແຕ່ກີ້ແຕ່ກ່ອນພຸ້ນໃດ໋ ຕັ້ງແຕ່ປູ່ແຕ່ຍ່າເຮົາພຸ້ນໃດ໋ ເພິ່ນພາກັນໃຊ້ມາ ແຕ່ວ່າເພິ່ນນະເອົາໄປເຜົາໄຟແຕ່ກີ້ນະ ໄປເຜົາໄຟຊະກ່ອນໃຫ້ມັນຫອມ ແລ້ວຈັ່ງມາຕົ້ມກິນ ກິນຕາງນ້ຳຫັ້ນແຫຼະ ໄປເຮັດວຽກເຮັດງານເພິ່ນກະຕົ້ມກິນ ໄປນຳໄຮ່ນຳສວນນະ ໂອ້ຍ ດີແທ້ໆໃດ໋ ໜ້າຕາແດງປຶງປັງຂຶ້ນມາ. ແນວນີ້ແຫຼະ ພີ່ນ້ອງຄົນເຮົາລະເອົາໃບເພິ່ນກະໄດ້ເດີ ເອົາໃບມັນເດີ ເອົາໃບເຄືອເຂົາແກບນີ້ໄປຕາກແຫ້ງ ແລ້ວກະຊົງນ້ຳຊາກິນ ເຮັດໃຫ້ບໍ່ອິດບໍ່ເມື່ອຍ ເຮັດໃຫ້ມີກຳລັງວັງຊາໄດ໋ພີ່ນ້ອງເອີຍ ເຮັດໃຫ້ມີເຫື່ອມີແຮງ ໄຂມັນກະບໍ່ມີໄດ໋ ໃນຕັບໃນໄຕເຮົາໄດ໋ ໃນຫົວໃຈເຮົາໄດ໋ ໃນເສັ້ນເລືອດເຮົາ ຊິບໍ່ເຮັດໃຫ້ເຈັບຫົວເຈັບ ເມົາເກົ້າເມົາຫົວ ຊິເຮັດບໍ່ເປັນວິນເປັນວຽນໄດ໋ ຖ້າເຮົາກິນເພິ່ນນີ້ເດີ ເຄືອເຂົາແກບນີ້ເດີ ພີ່ນ້ອງເອີຍ ຢ່າລືມເດີ. ຜູ້ຂ້າບ່າວຖາວອນມາແນະນຳໃຫ້ຮູ້ຈັກ ໃຫ້ພາກັນກິນກັນໃຊ້ລອງເບິ່ງ ແຕ່ລະທ້ອງຖິ່ນເຄີຍໃຊ້ເຄີຍກິນບໍ່ພີ່ນ້ອງ ເຄີຍ ຄຸນປະໂຫຍດສັບພະຄຸນຂອງເພິ່ນເປັນແນວໃດ ຕ່າງກັນບໍ່ ຫຼືແນວໃດ ຄອມເມັນມາບອກບ່າວຖາວອນຕື່ມແດ່ເດີພີ່ນ້ອງເດີ. ຖ້າວ່າຜູ້ໃດເຄີຍກິນເຄີຍໃຊ້ກໍສາທຸສາທານ ເອົາບຸນເອົາຄຸນນຳກັນເດີພີ່ນ້ອງເດີ. ອັນນີ້ບ່າວຖາວອນມາແບ່ງປັນໃຫ້ຮູ້ຈັກນຳກັນ ເຄືອເຂົາແກບບ້ານເຮົາ ໃຊ້ກັນແຕ່ດັ້ງແຕ່ເດີມ ແຕ່ປູ່ສັງກະສາ ຍ່າສັງກະສີເຮົາມາພຸ້ນແຫຼະເດີພີ່ນ້ອງເດີ. ຖ້າຜູ້ໃດເປັນໄຂມັນອຸດຕັນເສັ້ນເລືອດ ຖ້າຜູ້ໃດເປັນໄຂມັນອົບຫົວໃຈ ໄຂມັນອົບຕັບ ເອົາເຄືອເຂົາແກບໄປຕົ້ມກິນເດີພີ່ນ້ອງເດີ ປະຈຳເດີ. ອັນນີ້ບ່າວຖາວອນມາແນະນຳມາແບ່ງປັນໃຫ້ຮູ້ເດີພີ່ນ້ອງເດີ. ເອົາ ຜູ້ໃດເອົາໄປກິນໄປໃຊ້ແລ້ວກໍໃຫ້ດີໃຫ້ເຊົາ ໃຫ້ຖືກໃຫ້ດີໃຫ້ງາມນຳກັນເດີພີ່ນ້ອງເດີ. ຢ່າເຈັບຢ່າຈົນ ໃຫ້ລ່ຳໃຫ້ລວຍ ຢູ່ດີມີແຮງເດີພີ່ນ້ອງເດີ. ສາທຸ ຢູ່ດີມີແຮງ.